ເອົາມາເທື່ອ 5 ໂລ ມັນເສັ້ນຫຼາຍເຕີບ ອາຈານ ໂລໜຶ່ງກໍໄດ້ 10 ພັນ 20 ພັນ ໃຜໃຫ້ເຮົາແດ່. ຕອນນີ້ຂ້ອຍເຂົ້າສູ່ວົງການພໍ່ລູກອ່ອນຢ່າງເປັນທາງການ. ມື້ຄືນນີ້ແມ່ນເປັນຄືນແລກທີ່ລູກເກີດມາ ລູກກໍຕ້ອນຮັບຢ່າງດີເລີຍ. ບໍ່ໄດ້ນອນໝົດຄືນ. ຕອນນີ້ແມ່ກໍແຂງແຮງແລ້ວ ແມ່ກໍນອນຢູ່ ແຂງແຮງຂຶ້ນຫຼາຍ. ແມ່ຫັ້ນໄດ້ປາດເກີດ ເພາະວ່ານ້ຳຄາວປາແຕກ ແຕ່ຊ່ອງຄອດບໍ່ເປີດ ກໍເລີຍໄດ້ປາດ. ທຳມະດາປົກກະຕິຫັ້ນແມ່ນຕັ້ງໃຈວ່າຊິເກີດທຳມະຊາດ ແຕ່ວ່າໄດ້ປາດອອກກ່ອນ ແບບກະທັນຫັນ ແບບດ່ວນເລີຍ. ຕອນນີ້ລູກກະນອນຢ່າງດຽວເລີຍຕອນເວັນ. ບໍ່ຮູ້ວ່າມື້ນີ້ນີ້ຊິເປັນຄືມື້ວານບໍ່ ຊິຕ້ອນຮັບພໍ່ສອງມື້ຊ້ອນບໍ່. ຕອນນີ້ກະປອດໄພ ປອດໄພດີ ທັງແມ່ທັງລູກແຂງແຮງ. ລູກກໍກິນນົມບັກເກັ່ງໆ. ນີ້ ເຂົາເຈົ້າກໍຈັດຫ້ອງໃຫ້ ຕິດຊື່ລູກໃສ່ນີ້ ທັບທິມ ນ້ອງທັບທິມ. ອີກ 4-5 ປີນີ້ກໍໄປຫຼິ້ນກັບພໍ່ແລ້ວນີ້. ຂອບໃຈໝົດທຸກຄົນເດີທີ່ມາຄອມເມັນໃຫ້ກຳລັງໃຈ ແລ້ວກະເປັນຫ່ວງເປັນໃຍ ສົ່ງກຳລັງໃຈມາໃຫ້ກັນ ທັງໝູ່ຄູ່ ແລ້ວກະຍາດພີ່ນ້ອງໝົດທຸກຜູ້ທຸກຄົນ. ຂອບອົກຂອບໃຈຫຼາຍໆ. ດຽວອອກໂຮງໝໍມື້ໃດ ໃຜຢາກມາຫຼິ້ນນຳ ມາໂຮງໝໍກະບໍ່ເປັນຫວັດ ບໍ່ເປັນໄຂ້ ບໍ່ເປັນຫຍັງ ສຸຂະພາບແຂງແຮງປົກກະຕິ ກໍສາມາດມາຫາໄດ້ຢູ່ໂຮງໝໍເດີ. ກະທັກມາຫາ ດຽວສົ່ງໂລເຄຊັນໃຫ້ ຄັນບໍ່ຮູ້. ຖ້າວ່າໃຜຢາກໄປຫາຢູ່ຮ້ານກໍໄດ້ ອອກໂຮງໝໍປະມານວັນທີ 9 ວັນທີ 10 ເດືອນ 7. ສຳລັບຄລິບນີ້ກະຈະຖ່າຍໄວ້ພຽງເທົ່ານີ້ ເພື່ອໃຫ້ລູກໃຫຍ່ມາ ລູກຊິໄດ້ເບິ່ງເປັນຄວາມຊົງຈຳຕອນທີ່ເກີດ. ລູກເກີດແມ່ນວັນທີ 4 ເດືອນ 7 2026 ເວລາ 11 ໂມງປາຍ. ເວລາແມ່ນຢູ່ໃບແຈ້ງເກີດ ດຽວຈັ່ງຊິເຮັດຄລິບອີກແຍກຕ່າງຫາກ. ຢູ່ນີ້ຫັ້ນ ຖ້າໃຜແບບພວມໄດ້ລູກ ກຳລັງຊິເກີດລູກ ແນະນຳມາໂຮງໝໍນີ້ກໍໄດ້ ມີຫ້ອງສ່ວນໂຕແບບນີ້ໃຫ້ ສະດວກສະບາຍ ຫ້ອງໃຫຍ່ ສະອາດ. ໂອເຄ ສຳລັບຄລິບນີ້ກະບາຍບາຍເດີ.